ບຸນຮໍລິເດກ່ອນມື້ຊິແມ່ນບຸນກິນໄກ່ງວງເນາະ ກໍມີຄົນລາວເຮົາຖືກເຈົ້າໜ້າທີ່ຕຳຫຼວດຈັບເນາະ ຖືກຈັບຢູ່ຕະຫຼາດວໍກຣີນ. ແມ່ນແລ້ວ ຢູ່ເມືອງລອສແອນເຈີລິສ ຢູ່ຄາລິຟໍເນຍພຸ້ນລະພີ່ນ້ອງ. ລາວກະ ເປັນຫຍັງລາວຄືຖືກ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ກໍເປັນຕອນແລງວັນອາທິດ ຜູ້ໃດກິນໄກ່ງວງແລ້ວລຽບຮ້ອຍ ບາງຄົນກໍອາດຈະທະຍອຍກັບບ້ານແລ້ວເນາະພີ່ນ້ອງເນາະ. ເດີນທາງດ້ວຍຄວາມປອດໄພ ດ້ວຍຄວາມລະມັດລະວັງ ເນື່ອງຈາກວ່າສະພາບອາກາດກໍມີການປ່ຽນແປງ ບາງບ່ອນກໍຝົນຕົກ ບາງບ່ອນກໍພາຍຸເຂົ້າ. ແຕ່ວ່າຢູ່ລັດເທັກຊັສຊ່ວງນີ້ລົມໜາວມາຈາກທາງເໜືອ ແມ່ນ ກໍມາຮອດແລ້ວເນາະພີ່ນ້ອງ. ມື້ນີ້ກໍຮູ້ ສຳລັບປີນີ້ ມື້ນີ້ໜາວກ່ອນ ທຸກມື້ທີ່ຜ່ານມາ. ແມ່ນໆ ເນາະ ແລະ ອີກຢ່າງໜຶ່ງເນາະ ພີ່ນ້ອງຢ່າລືມນັບຈຳນວນສະມາຊິກພາຍໃນຄອບຄົວເນາະພີ່ນ້ອງ ຍັງຄົບຄືເກົ່າບໍ່ເນາະ. ເພາະວ່າເຮົາໄດ້ຍິນຂ່າວວ່າມີພີ່ນ້ອງລາວເຮົາບາງຄົນກໍຖືກເຈົ້າໜ້າທີ່ໄອສ໌ຈັບຕົວໄປນັ້ນເອງ ຕອນຮໍລິເດໃນວັນພະຫັດ. ແມ່ນ ໃນໄລຍະຊ່ວງຮໍລິເດທີ່ຜ່ານມາເນາະພີ່ນ້ອງເນາະ. ຢ່າລືມນັບສະມາຊິກຄອບຄົວເດີວ່າຍັງຄົບບໍ່. ແຕ່ວ່າມື້ນີ້ເຮົາກໍຊິມາເລົ່າວ່າກ່ອນມື້ບຸນຮໍລິເດ ກ່ອນມື້ຊິແມ່ນບຸນກິນໄກ່ງວງເນາະ ກໍມີຄົນລາວເຮົາຖືກເຈົ້າໜ້າທີ່ຕຳຫຼວດຈັບເນາະ ຖືກຈັບຢູ່ຕະຫຼາດວໍກຣີນ. ແມ່ນແລ້ວ ຢູ່ເມືອງລອສແອນເຈີລິສ ຢູ່ຄາລິຟໍເນຍພຸ້ນລະພີ່ນ້ອງ. ລາວກະ ເປັນຫຍັງລາວຄືຖືກຈັບ? ໂອ້ ເຫດຜົນທີ່ລາວຖືກຈັບນີ້ແມ່ນລາວໄປຕະຫຼາດວໍກຣີນ. ລາວໄປ ເຂົາເຈົ້າວ່າເນາະ ຕາມທີ່ເພິ່ນຣີພອດໄວ້ວ່າ ລາວໄປລັກເອົາສາຍສາກຂອງເທເລໂຟນ ເຊວໂຟນເນາະ. ໂອ້ ໄປລັກຊາເຈີ ແມ່ນລະ ສາຍສາກໂທລະສັບເນາະ. ແລ້ວບາງຄົນອາດຊິຄິດວ່າ ໂອ້ຍ ລັກສາຍສາກໂທລະສັບຊື່ໆ ຄືຖືກເຈົ້າໜ້າທີ່ໄອສ໌ຈັບ. ກໍບໍ່ແມ່ນມີແຕ່ທໍ່ນັ້ນ ລາວກໍມີທີ່ຫຼັງຈາກຕຳຫຼວດຈັບໄປແລ້ວ ທຸກສິ່ງທຸກຢ່າງມັນຢູ່ໃນເຣຄອດຂອງເຂົາເຈົ້າ ເວລາເຂົາເຈົ້າຕີຊື່ຂຶ້ນມາ ຊິມີເປັນລິສມາໂລດວ່າເຂົາເຈົ້າມີຄະດີຫຍັງແດ່ນະ. ໂອ້ ເນາະ ບາງຄົນອາດຈະຄິດວ່າ ໂອ້ຍ ລັກສາຍໂທລະສັບຊື່ໆ ໂຈນກະຈອກ. ລາວບໍ່ໄດ້ເປັນໂຈນກະຈອກເນາະພີ່ນ້ອງເນາະ. ອັນນີ້ແມ່ນພາສາບ້ານເຮົາເນາະວ່າ ລັກສາຍໂທລະສັບຢູ່ຕາມຕະຫຼາດຕະລີ ແມ່ນຖືກເຈົ້າໜ້າທີ່ຕຳຫຼວດຈັບ ກະຊິເຖິງຂັ້ນຮອດວ່າໄອສ໌ເປັນຄົນຈັບ. ເພາະວ່າເວລາເຂົາເຈົ້າໄປເຊັກຊື່ເຊັກຫຍັງເນາະ ເພາະວ່າລາວມີລິສທີ່ລາວເຄີຍຄະດີມາແລ້ວ. ເພາະສະນັ້ນລາວກໍເລີຍ ຕຳຫຼວດກໍເລີຍສົ່ງໄປໃຫ້ຕຳຫຼວດໄອສ໌ເອເຈນມາຮັບເອົາບັດນີ້. ໂອ້ ຫຼັງຈາກທີ່ເຈົ້າໜ້າທີ່ຕຳຫຼວດຈັບກຸມລາວແລ້ວ ກໍໄດ້ນຳຕົວລາວສົ່ງຕໍ່ໃຫ້ເຈົ້າໜ້າທີ່ໄອສ໌ ເນື່ອງຈາກວ່າເຂົາໄປຄົ້ນປະຫວັດລາວ ແລ້ວກໍໄປເຫັນປະຫວັດລາວເປັນປະຫວັດອາຊະຍາກຳເນາະ ຫຼືວ່າລາວມີຄະດີຮ້າຍແຮງນັ້ນເອງ. ນອກຈາກນັ້ນແລ້ວ ເຈົ້າໜ້າທີ່ຕຳຫຼວດເຂົາເຈົ້າກະບໍ່ໄດ້ທີ່ແບບວ່າຈັບສຸ່ມສີ່ສຸ່ມຫ້າເນາະພີ່ນ້ອງເນາະ. ຫຼັງຈາກຄົ້ນປະຫວັດກະຄືເຮົາຮູ້ແຫຼະ ນອກຈາກວ່າຄົນໃດທີ່ເຄີຍມີຄະດີມາກ່ອນ ຖ້າຫາກວ່າຖືກເຈົ້າໜ້າທີ່ຕຳຫຼວດເຂົາເຈົ້າຈັບ ເຂົາກໍຈະຄົ້ນເນາະ. ແມ່ນ ໆ ຄົ້ນຫາປະຫວັດເຮົາວ່າ ທຸກສິ່ງທຸກຢ່າງ ຄັນຖືກຕຳຫຼວດຈັບ ຫຼືວ່າຕຳຫຼວດຢຸດເວລາເຈົ້າຂັບລົດກະຊ່າງ ແມ່ນ ເຂົາເຈົ້າຊິກວດເຣຄອດຂອງເຈົ້າ ຊື່ຂອງເຈົ້າ ທຸກສິ່ງທຸກຢ່າງ ເຂົາເຈົ້າຊິບອກ ມີຄົບນະວ່າເຈົ້າຂາວສະອາດບໍ່ ເຈົ້າເຄີຍມີທິກເກັດບໍ່ ເຈົ້າເຄີຍມີໂທດມາແຕ່ໃສ ມາໝ່ອງໃດ. ຄັນບໍ່ມີລະ ຕຳຫຼວດລະກະປ່ອຍໄປ. ແມ່ນເນາະ ເພາະວ່າຫຍັງ ເພາະວ່າເນື່ອງຈາກວ່າຊ່ວງນີ້ເຈົ້າໜ້າທີ່ກວດຄົນເຂົ້າເມືອງ, ເຈົ້າໜ້າທີ່ໄອສ໌ ຫຼືວ່າເຈົ້າໜ້າທີ່ໂຮມແລນຊີຄິວຣິຕີ ເຂົາມີການເຂັ້ມງວດຕໍ່ບຸກຄົນທີ່ກະທຳຄວາມຜິດ ບໍ່ວ່າກໍລະນີໃດກໍແລ້ວແຕ່ ໂດຍສະເພາະຄົນທີ່ຖືບັດຂຽວ. ແມ່ນ ໆ ເນາະພີ່ນ້ອງ ອັນນີ້ແມ່ນເຂົາເຈົ້າກວດຄົ້ນ ບໍ່ວ່າແຕ່ແມ່ນຄົນຖືບັດຂຽວເນາະ ຄືເຮົາໄດ້ຍິນຂ່າວຈາກຫຼາຍໆສຳນັກຂ່າວທີ່ເຂົາບອກວ່າ ເວລາອອກບ້ານເຮົາຕ້ອງມີບັດຂຽວຕິດຕົວເຮົາໄປນຳ ຫຼືວ່າບາງຄົນເປັນຊິຕິເຊັນ ອັນນີ້ກະແມ່ນ ບາງຄົນເຂົາອາດຈະຖາມວ່າ ເຈົ້າເປັນຊິຕິເຊັນບໍ່ ມີບັດຂຽວບໍ່ ກວດເອກະສານບໍ່ ແນວນີ້ເນາະ. ທຸກຢ່າງທີ່ເຂົາຖາມເຮົາເພື່ອເອົາຂໍ້ມູນວ່າເຮົານີ້ເປັນຄົນບໍລິສຸດຂາວສະອາດບໍ່ ເພື່ອຫຍັງ ເພື່ອກໍລະນີວ່າ ປະເທດເຂົາຈະມີຄວາມປອດໄພ ເພາະວ່າຊ່ວງນີ້ບ້ານເມືອງກຳລັງວຸ່ນວາຍເນາະພີ່ນ້ອງ. ຄືກໍລະນີຜູ້ລາວໄປລັກສາຍຊາດເຈີນີ້ແຫຼະເນາະ ຕຳຫຼວດກໍອາດຈະຄົ້ນກວດສອບວ່າເຈົ້າມີບັດຂຽວບໍ່ ມີເອກະສານຫຍັງບໍ່ ມີທີ່ຢູ່ທີ່ເປັນຫຼັກແຫຼ່ງບໍ່ ເຮັດອາຊີບຫຍັງ ເຂົາກໍຊິຊອກຫາຂໍ້ມູນເນາະ. ຫຼັງຈາກທີ່ເຂົາຄົ້ນພົບວ່າລາວເຄີຍມີຄະດີມາກ່ອນ ໂດຍເປັນຄະດີຮ້າຍແຮງ ເຂົາກໍເລີຍຈັບສົ່ງຕໍ່ເຈົ້າໜ້າທີ່ໄອສ໌ ແລ້ວຫຼັງຈາກນັ້ນແລ້ວແຕ່ເຈົ້າໜ້າທີ່ໄອສ໌ຈະດຳເນີນຄະດີຕໍ່ວ່າຈະເຮັດກັບລາວແບບໃດ. ແມ່ນເນາະ ອັນນີ້ເຮົາກໍບໍ່ຮູ້ວ່າເຈົ້າໜ້າທີ່ໄອສ໌ຈະປະຕິບັດກັບລາວແບບໃດເນາະພີ່ນ້ອງ. ອັນນີ້ເຮົາກໍບໍ່ສາມາດຮູ້ໄດ້ ແຕ່ວ່າເຮົາກໍມາແຈ້ງຂ່າວວ່າ ການຂີ້ລັກເລັກໆນ້ອຍໆ ອັນນີ້ກໍເປັນໂທດເປັນໄພເນາະ. ເພາະວ່າຫຍັງ? ເພາະວ່າຈາກທີ່ເຮົາເຄີຍມີຄະດີມາກ່ອນ ແລະ ເຮົາພົ້ນໂທດອອກມາ ມາໃຊ້ຊີວິດວ່າຈະປ່ຽນແປງໂຕເອງ ວ່າຊິເປັນຄົນດີເນາະ ຊ້ຳບໍ່ໜຳອອກມາແລ້ວ ສັງຄົມໃຫ້ໂອກາດເນາະ ແຕ່ວ່າບຸກຄົນເຫຼົ່ານັ້ນນະ ບໍ່ສວຍໃຊ້ສິ່ງທີ່ກະທຳຄວາມຜິດຜ່ານມາໃຫ້ມັນເປັນບົດຮຽນ ຍັງໄປເຮັດຊ້ຳອັນເກົ່າເນາະ. ອັນນີ້ກໍຜິດພາດໄປອີກ. ແມ່ນ ອັນນີ້ຊ້ຳແລ້ວຊ້ຳອີກເນາະ. ແມ່ນ ອັນນີ້ແມ່ນ ຖືວ່າແມ່ນຄະດີໃໝ່. ແມ່ນ ມັນກໍເລີຍດຶງໄປຫາຄະດີເກົ່າ ເຮັດໃຫ້ໂຕເອງນະເພີ່ມໂທດເຂົ້າໄປອີກ. ວ້າວ ເພິ່ນກະຫາກໍອາຍຸ 49 ປີ. ແມ່ນ ອາຍຸ 49 ປີ ກໍຖືວ່າຍັງໜຸ່ມຢູ່. ແມ່ນ ເພິ່ນກໍຊື່ຄຳພັນ. ແມ່ນເນາະ. ຄຳພັນເນາະ ເພິ່ນກໍຢູ່ລອສແອງເຈລິສຫັ້ນລະ. ແຕ່ວ່າໃນຊ່ວງນີ້ເຮົາກໍຂໍຢ້ຳອີກເນາະ ທຸກສິ່ງທຸກຢ່າງ ຕຳຫຼວດໄອສ໌ ດຽວນີ້ເຂົາເຈົ້າກວດເຄັ່ງຄັດ ແມ່ນພະຍາຍາມບໍ່ໃຫ້ເຮັດຜິດຫຍັງຈັກໜ້ອຍເລີຍ ເພາະວ່າແບບເຮົາຢູ່ ຢູ່ມໍ່ໆແມ່ໆ ແມ່ນ ແມ່ນ ບໍ່ໃຫ້ຜິດກົດໝາຍ ມີຫຍັງທຸກສິ່ງທຸກຢ່າງ ເຖິງແມ້ເຮັດຜິດໜ້ອຍດຽວ ເຂົາເຈົ້າກໍຫາເລື່ອງໃສ່ເຮົາລະ. ແມ່ນ ເພາະວ່າອີກຢ່າງໜຶ່ງ ເຮົາກໍບໍ່ແມ່ນຄົນອາເມລິກາ 100% ເນາະ. ເຂົາເຈົ້າຈະກວດວ່າເຈົ້າເຊື້ອຊາດຫຍັງ ໂດຍສະເພາະຕອນນີ້ທີ່ແມ່ນພໍ່ຕູ້ທຣຳລາວອອກມາວ່າໃຫ້ເຄັ່ງຄັດກັບຄົນທີ່ມີລິສລາຍຊື່ 19 ປະເທດ ໜຶ່ງໃນນັ້ນມີປະເທດລາວເຮົາຢູ່ຫັ້ນພ້ອມເນາະ ພີ່ນ້ອງເນາະ. ຕອນນີ້ຄົນລາວເຮົາໄປໃສມາໃສກໍຕ້ອງໄດ້ລະມັດລະວັງ ເພາະວ່າເຮົາເປັນຄົນລາວເນາະ. ອັນນີ້ເຮົາກໍຕ້ອງລະມັດລະວັງ ບໍ່ກະທຳຄວາມຜິດ. ຖ້າຫາກວ່າຄົນທີ່ມີຜິດຢູ່ແລ້ວນີ້ ແມ່ນຄວນລະວັງ, ແຕ່ວ່າບໍ່ຜິດເຮົາກໍລະວັງ ເພາະວ່າເຮົາຢ້ານ. ວ່າຫຍັງ ເຮົາໄປຕະຫຼາດມື້ນີ້ນະ ຄືໄປຊື້ໝາກມ່ວງເປັນບລັອກເປັນຫຍັງເນາະ ເຮົາຢ້ານຜິດນະ ເຮົາກໍໄປນັບແຕ່ລະໜ່ວຍອີກເວີຍ. ແມ່ນ ແຕ່ວ່າມີເທົ່າໃດ ແມ່ນບໍ່? ຈັກໜ້ອຍເຂົາຊິຫາເລື່ອງວ່າເຮົາຂີ້ລັກ. ແມ່ນ ເພາະວ່າເຮົາຢ້ານ ເຮົາຢ້ານເຮົາເຮັດຜິດ. ແມ່ນ ເພາະວ່າເຮົາຫຼີກລ່ຽງ ເຮົາຕ້ອງໄດ້ແບບເຕືອນກັນຫັ້ນນະ. ແມ່ນໆ ມີສະຕິເນາະ. ເຮົາໄດ້ເບິ່ງເປັນຫູເປັນຕາ ເປັນຫູເປັນຕາຊ່ອຍກັນ ແບບວ່າເຮົາບໍ່ຢາກມີຄວາມຜິດຫຍັງຈັກໜ້ອຍເລີຍ. ແມ່ນ ອັນນີ້ກໍມີໂທດຄືກັນ. ສົມມຸດເຮົາໄປເຊັກເອົາຈັ່ງຊີ້ ເຂົາໄປນັບເບິ່ງ ເຈົ້າເອົາເກີນ ເອົາເກີນຈັ່ງຊີ້ ໂອ້ຍ ຮ້ອງຕຳຫຼວດ security ມາ ບັດນັ້ນກໍຮ້ອງຕຳຫຼວດມາເຊັກເຮົາຈັ່ງຊີ້. ແມ່ນໆ ອັນນີ້ກໍເສຍໜ້າເສຍຕາ. ແມ່ນເນາະ ແລ້ວກໍເສຍ ເພື່ອເຮົາຖືກຈັບໄປອີກບັດນີ້. ແມ່ນເນາະ ມັນກໍຫາຂີ້ລັກເຄື່ອງຢູ່ຕະຫຼາດເນາະ. ເຮົາໄປຕະຫຼາດຕະຫຼີດກໍ ໄປຕະຫຼາດເຮົາກໍ ແມ່ນ ຊື້ເຄື່ອງຊື້ຂອງ ຄັນຜູ້ໃດມີລູກມີຫຼານໄປນຳເນາະ ຊື້ເຄື່ອງຊື້ຂອງນີ້ກໍຕ້ອງກວດເບິ່ງຄືນເດີພີ່ນ້ອງ ກ່ອນເຮົາຈະໄປຈ່າຍເງິນເນາະ. ເຮົາບໍ່ຮູ້ເດ້ ຖ້າເຮົາມີຫຼານນ້ອຍໄປນຳ ເຮົາຄາເຮັດຫັ້ນເຮັດນີ້ ບັງເອີນຫຼານນ້ອຍເຮົາເນາະ ມືນ້ອຍໆ ໄປຫຍິບເອົາຂອງຫຼິ້ນໃສ່ລໍ້ ບັດເວລາອັນນ່າ ເຮົາອອກໄປເຮົາບໍ່ຮູ້ເນາະ ມັນດັງບີບໆ ໂອ້ ແມ່ນ ເຮົາຊິວ່າຂ້ອຍບໍ່ຮູ້ກໍເປັນໄປບໍ່ໄດ້ເນາະ. ເພາະວ່າຫຼັງຈາກເຮົາເບິ່ງຂ່າວແລ້ວ ທີ່ອັນນ່າ President Trump ເນາະ ລາວ ທີ່ເຫດການເກີດຂຶ້ນທີ່ຖືກອັນນ່າ ແມ່ນຫຍັງ ຖືກທະຫານລາວຖືກຍິງເນາະ ແມ່ນ ຢູ່ ແມ່ນ Washington DC. Newly released video of the ambush show the gunman wielding a revolver as a National Guard soldier sprints down the street. Seconds later, the soldier opens fire. Overnight, dozens of emergency vehicles accompanied the body of 20-year-old Army Specialist Sarah Beckstrom through downtown Washington as National Guard troops lined the streets to salute one of their own. U.S. Air Force Staff Sergeant Andrew Wolf remains in critical condition as a coast-to-coast investigation intensifies. Officials tell CBS News the 29-year-old suspect traveled 2,800 miles from northwest Washington state to northwest Washington, D.C. with a loaded revolver. The weapon, they said, is registered to a deceased man in Washington state. The suspect now faces first-degree murder charges. ລາວກໍໃຫ້ເພີ່ມເຄັ່ງຄັດ ແບບສັ່ງຄົນລາວກວດໃຫ້ເຄັ່ງຄັດກວ່າເກົ່າອີກ. ແມ່ນ. ຄິດວ່າປີນີ້ພໍສ່ຳນີ້ເນາະ. ແມ່ນ. ແລ້ວປີໜ້າແຮ່ງຊິເຄັ່ງຄັດກວ່ານີ້ອີກ. ແມ່ນແລ້ວ ເພາະວ່າຫຍັງ? ເພາະວ່າເຂົາເຈົ້າໄດ້ອອກຂ່າວມາແລ້ວວ່າ ປີໜ້າເຂົາຈະເພີ່ມຈຳນວນເຈົ້າໜ້າທີ່ໄອສ໌ເພີ່ມຂຶ້ນອີກຕື່ມ 10,000 ຄົນເນາະ. ແມ່ນ. ເຂົາເຈົ້າເປີດຮັບສະໝັກເອົາເຈົ້າໜ້າທີ່ໄອສ໌ເພີ່ມ ເນື່ອງຈາກວ່າເຂົາເຈົ້າຈະຜັກດັນໃຫ້ຄົນທີ່ອົບພະຍົບເຂົ້າມາຢູ່ສະຫະລັດອາເມລິກາແບບຜິດກົດໝາຍນັ້ນ ເຂົາຈະສົ່ງຜັກດັນໃຫ້ກັບຄືນປະເທດຕົ້ນທາງ. ແລ້ວໂຄງການຂອງພໍ່ຕູ້ໂຈ ໄບເດັນ ທີ່ເຂົາເຈົ້າເຄີຍມີມາກ່ອນ ທີ່ຮັບເອົາຄົນອົບພະຍົບທີ່ເຂົ້າມາຢູ່ສະຫະລັດອາເມລິກາໂດຍອອກບັດຂຽວໃຫ້, ອັນນີ້ແມ່ນເຂົາເຈົ້າກໍຈະກວດເຄັ່ງຄັດ, ບາງທີເຂົາອາດຈະຍົກເລີກ. ແລ້ວອີກຢ່າງໜຶ່ງ ພໍ່ຕູ້ທຣຳລາວກໍສັ່ງອອກມາວ່າ ຄົນທີ່ມາຈາກ third world country ທີ່ມາຢູ່ສະຫະລັດອາເມລິການີ້ ລາວຈະປິດຮັບແບບຖາວອນ permanent ເລີຍເນາະ. Permanent permanent ຈົນກວ່າທີ່ເຂົາເຈົ້າຮູ້ສຶກວ່າ ມັນປອດໄພ ປອດໄພ ປະເທດເຂົາເຈົ້າປອດໄພ ບໍ່ນັ້ນເຂົາເຈົ້າຊິເປີດຮັບເອົາໃໝ່. ແມ່ນ. ອັນນີ້ຄິດວ່າຊິດົນອີກຢູ່. ແມ່ນເນາະ ເພາະວ່າບ້ານເມືອງເຮົາຕອນນີ້ກຳລັງວຸ່ນວາຍເນາະ. ແມ່ນ. ວຸ່ນວາຍຈາກວ່າເຈົ້າໜ້າທີ່ທະຫານຂອງເຂົາເນາະ ມີການເສຍຊີວິດເນາະ ພີ່ນ້ອງເນາະ. ແລະອີກຢ່າງໜຶ່ງ ເຮົາກໍຍັງໄດ້ຍິນຂ່າວວ່າ ມີອີກຄົນໜຶ່ງທີ່ເປັນຄົນ ຖືວ່າເຮົາຮ້ອງວ່າແຂກຂາວເນາະ ທີ່ໝໍນີ້ນີ້ຖືກຈັບໄດ້ຢູ່ຟອດເວີດນີ້ແຫຼະ ເປັນຄົນຢູ່ຟອດເວີດເນາະ ທີ່ມີແນວຄິດບໍ່ດີທີ່ຈະມາວາງລະເບີດເນາະ ແມ່ນ ກໍ່ການຮ້າຍ ອັນນີ້ຖືກຈັບກ່ອນ. ອັນນີ້ກໍຈາກເປັນຄົນອັຟການິສຖານຄືກັນ. ແມ່ນ. ເພາະວ່າເພິ່ນອັນນັ້ນ ເພິ່ນໄປໂຊເພິ່ນຢູ່ TikTok ເພິ່ນແພລນເພິ່ນຊິກໍ່ການຮ້າຍຢູ່ໃນ Fort Worth area ເພິ່ນວ່າ. ພໍດີເຂົາເຈົ້າໄປຄົ້ນພໍ້ ເຂົາເຈົ້າກໍເລີຍຈັບໄວ້. ນີ້ເຫັນບໍ່ເນາະພີ່ນ້ອງ ອັນນີ້ແຫຼະເນາະ ສິ່ງນີ້ແຫຼະຄືສິ່ງທີ່ເຮັດໃຫ້ພໍ່ຕູ້ທຣຳນີ້ ລາວມີຄວາມໂມໂຫໂທໂສຢາກຮ້າຍເນາະ. ວັນນີ້ມັນສອງຄົນບໍ່ໄດ້ມາຈາກປະເທດດຽວກັນ ວັນນີ້ອັຟການິສຖານ. ແມ່ນ. ອັນນີ້ແຮ່ງເຄັ່ງຄັດເຂົ້າໄປອີກ. ແມ່ນ ວັນນີ້ ມັນເຮັດໃຫ້ລາວຄິດວ່າປະເທດລາວບໍ່ມີຄວາມປອດໄພ ເນື່ອງຈາກວ່າຄົນຊາດອື່ນມາຈາກປະເທດອື່ນມາກໍ່ຄວາມວຸ່ນວາຍ ເຮັດໃຫ້ຄົນພາຍໃນຊາດນີ້ບໍ່ມີຄວາມສະຫງົບ ບໍ່ມີຄວາມປອດໄພ. ອັນນີ້ກະແມ່ນສິ່ງທີ່ລາວຕ້ອງປົກປ້ອງຄົນຢູ່ໃນຊາດ ຄົນຢູ່ໃນປະເທດຂອງລາວ ລາວຕ້ອງປົກປ້ອງພົນລະເມືອງຂອງອາເມລິກາ. ສຳລັບເຮົາເນາະ ຖືວ່າເຮົາກໍເປັນໜຶ່ງໃນພົນລະເມືອງຂອງອາເມລິກາ. ແມ່ນ. ສິ່ງທີ່ລາວເຮັດກໍຖືວ່າລາວກໍປົກປ້ອງເຮົາໄປໃນຕົວ ກໍວ່າແມ່ນ. ບາງຄົນກໍຄິດວ່າ ໂອ້ຍ ເຮັດເກີນໄປບໍ ຈັ່ງຊັ້ນ. ເອົາ ແລ້ວແຕ່ເຮົາຊິຄິດເນາະ. ແມ່ນ ແລ້ວແຕ່ມຸມມອງ ແລ້ວແຕ່ມຸມມອງຂອງແຕ່ລະຄົນ ຕ່າງຄົນກໍຕ່າງຄິດ ເຮົາກໍບໍ່ວ່າກັນ ແຕ່ວ່າຄວາມປອດໄພ ສິ່ງທີ່ລາວເຮັດກໍເພື່ອວ່າຄວາມປອດໄພຂອງຄົນພາຍໃນຊາດນັ້ນເອງເນາະ. ແຕ່ວ່າສິ່ງທີ່ດີທີ່ສຸດກໍຄື ເຈົ້າໜ້າທີ່ຂອງເຂົານີ້ໄວ ພໍແຕ່ເຂົາເຫັນຂ່າວຢູ່ໃນ TikTok ເຖິງວ່າເຈົ້າຊິເຮັດຫຼິ້ນຫຼືເຮັດແທ້ ອັນນີ້ແມ່ນເຈົ້າໜ້າທີ່ເຂົາຖືວ່າເຂົາກວດສອບ ແລ້ວກໍຈັບໄດ້ທັນເຫດການ. ຖ້າຫາກວ່າເຈົ້າໜ້າທີ່ເຂົາເຈົ້າລະຫຼວມ ຫຼືວ່າເມີນເສີຍ ມັນອາດຈະເປັນໂສກະນາດຕະກຳຂຶ້ນມາກໍໄດ້. ຖ້າຫາກວ່າສິ່ງທີ່ໝໍນັ້ນເຮັດກາຍເປັນຄວາມຈິງ ມັນບໍ່ແມ່ນແຕ່ວ່າຄົນໜຶ່ງສອງຄົນທີ່ຕ້ອງສູນເສຍ ມັນຫຼາຍໆຄົນທີ່ຕ້ອງສູນເສຍ. ອັນນີ້ກໍຖືວ່າເປັນການປົກປ້ອງ ຖືວ່າແມ່ນຄວາມປອດໄພຂອງເຂົາ ຖືວ່າເປັນອັນດັບໜຶ່ງເນາະ. ແລະອີກຢ່າງໜຶ່ງ ຊ່ວງນີ້ກໍເປັນຊ່ວງ holiday ເປັນເທດສະການເນາະ ເຮົາຄວນຫຼີກລ່ຽງບ່ອນໃດທີ່ມີຄົນຢູ່ຫຼາຍໆ ຫຼືວ່າເຮົາພາລູກພາເຕົ້າໄປເບິ່ງພາເຣດ ຫຼືວ່າໄປເບິ່ງໄຟ ຫຼືວ່າໄປເບິ່ງບ່ອນໃດທີ່ມີຄົນຢູ່ຫຼາຍໆເນາະ ເຮົາຄວນຫຼີກລ່ຽງ ບໍ່ຄວນໄປ. ແລ້ວປີໃໝ່ນີ້ກໍໃກ້ຈະມາເຖິງເນາະ ບາງຄົນກໍອາດຈະໄປເຄົາດາວເນາະ ໄປຢູ່ບ່ອນຄົນຫຼາຍໆ ອັນນີ້ແນະນຳວ່າເຮົາຄວນຫຼີກລ່ຽງ ເພາະວ່າເຮົາບໍ່ຮູ້ວ່າເຫດການຫຍັງມັນຊິເກີດຂຶ້ນ ມັນອາດຈະມີຜູ້ກໍ່ການຮ້າຍແຝງໂຕຢູ່ໃນຫັ້ນ. ເອົາ ເວົ້າງ່າຍໆເນາະ ກໍ່ການຮ້າຍ ກໍຄັນວ່າຢູ່ shopping mall ກໍຍັງມີ. ຕີກັນ ດການຍິງກັນ. ກໍບໍ່ແມ່ນຍິງ ບັດນີ້ເຂົາເຈົ້າວ່າ ຮູ້ວ່າເຂົາເຈົ້າຕີກັນ. ໂອ້ ຕີກັນເນາະ. ແມ່ນລະ. ອີກຢ່າງໜຶ່ງເນາະ ພາຍໃນອາທິດນີ້ ອາທິດຊິມານີ້ເນາະ ລຸຍຊີອານາ ພີ່ນ້ອງ ພວກໄອສ໌ເຂົາເຈົ້າຊິໄປກວດຢູ່ແຖວລຸຍຊີອານາ ນິວເບລຍ ນິວເບລຍ ເຂົາເຈົ້າ ເຈົ້າໜ້າທີ່ໄອສ໌ລົງ ກວດລະ ທຸກຄົນກໍລະມັດລະວັງເນາະ. ແມ່ນ ເພາະວ່າເຂົາເຈົ້າໄປເຖິງແລ້ວ ດຽວນີ້ເຂົາເຈົ້າຈະເລີ່ມທຳງານມື້ວັນຈັນນີ້ລະ. ໂອ້ ເລີ່ມປະຕິບັດງານເນາະ. ແມ່ນ ອັນນີ້ທຸກຄົນກໍຂໍໃຫ້ຢູ່ດ້ວຍຄວາມປອດໄພເນາະ ພີ່ນ້ອງເນາະ. ເຮົາກໍມາຕິດຕາມຂ່າວກັນໄປມື້ເລັກມື້ນ້ອຍວ່າ ໜຶ່ງວັນພັນເຫດການ ວ່າມັນຊິມີຫຍັງເກີດຂຶ້ນ ເຮົາກໍຕິດຕາມຂ່າວນຳກັນໄປເລື້ອຍໆ. ແຕ່ວ່າສິ່ງສຳຄັນຊ່ວງນີ້ກໍໃຫ້ທຸກຄົນຢູ່ດ້ວຍຄວາມປອດໄພ ລະມັດລະວັງ. ແມ່ນໆ ເນາະ ພີ່ນ້ອງເນາະ. ຖ້າຫາກວ່າມີຂ່າວຫຍັງໃໝ່ໆມາອັບເດດ ເຮົາກໍຊິມາເລົ່າສູ່ກັນຟັງໃໝ່ເນາະ. ແລະ ອີກຢ່າງໜຶ່ງ ບາງຄົນຖາມມາວ່າ ຊ່ວງນີ້ເປັນຫຍັງຄືບໍ່ເຫັນຄົນລາວເຮົາຖືກຈັບເຈົ້າໜ້າທີ່ໄອສ໌ຄືມິດແທ້? ຄືບໍ່ໄດ້ຍິນຂ່າວວ່າມີການເຄື່ອນໄຫວ ຫຼືວ່າມີການສົ່ງຄົນກັບຄືນໄປຍັງປະເທດລາວ? ເນື່ອງຈາກວ່າຊ່ວງນີ້ກໍເປັນຊ່ວງປີໃໝ່ ແລະ ອີກຢ່າງໜຶ່ງທາງປະເທດລາວຊ່ວງນີ້ແມ່ນກໍເປັນຊ່ວງທີ່ເພິ່ນຕຽມງານສະເຫຼີມສະຫຼອງວັນຊາດທີ່ຈະເກີດຂຶ້ນໃນອີກສອງສາມມື້ມານີ້ເນາະ ກໍຄືວັນຊາດທີ 2 ທັນວານັ້ນເອງ ເປັນການສະເຫຼີມສະຫຼອງຄົບຮອບ 50 ປີ. ກໍຖືວ່າເປັນຊ່ວງທີ່ເພິ່ນຈັດງານ ກະຊ່ວງນີ້ແມ່ນເຈົ້າໜ້າທີ່ໄອສ໌ກັບເຈົ້າໜ້າທີ່ຢູ່ທາງປະເທດລາວ ຖືວ່າຊ່ວງນີ້ແມ່ນພັກຜ່ອນກ່ອນ. ແມ່ນ ເນາະ ເພາະວ່າທາງເມືອງລາວເຂົາເຈົ້າກະກຽມຕ້ອນຮັບວັນຊາດ ແຕ່ວ່າທາງນີ້ກະກຽມຕົວກ່ຽວຕ້ອນຮັບປີໃໝ່ເນາະ ຄຣິສມາສນັ້ນເອງເນາະ. ກະ ແຕ່ຕຳຫຼວດໄອສ໌ກໍຍັງໄປຈັບທຸກມື້. ແມ່ນໆ ຈັບທຸກມື້ ຈັບໄວ້ກ່ອນເນາະ ຈັບໄວ້ກ່ອນ ແຕ່ວ່າ ແມ່ນ ເຮົາກໍບໍ່ຮູ້ວ່າຈັບໜ້ອຍຈັບຫຼາຍປານໃດ ແມ່ນ ເພາະວ່າເພິ່ນກໍບໍ່ໄດ້ຣີພອດເນາະ. ແມ່ນ ເຮົາຖ້າຟັງຂ່າວເນາະວ່າ ຫຼັງຈາກປີໃໝ່ແລ້ວມັນຈະມີຫຍັງປ່ຽນແປງແດ່ເນາະ ແມ່ນ ເຮົາກໍມາຖ້າຟັງເບິ່ງເນາະ. ອັນນີ້ກໍເປັນອີກຂ່າວໜຶ່ງທີ່ເຮົາກໍມາເລົ່າສູ່ກັນຟັງເນາະ ພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ ສຳລັບຄລິບນີ້ ບາຍບາຍ ບາຍບາຍ.